ສະບາຍດີທຸກໆຄົນ Welcome to day 20 ມື້ທີ 20 Challenge ກະຊັບຫຸ່ນ 30 ວັນກັບໂຄຊນິດເນາະ. ບໍ່ຕ້ອງແປກໃຈວ່າມື້ນີ້ເປັນຫຍັງໂຄຊຈຶ່ງໄດ້ມາອັດສຽງເອົາ ເພາະວ່າມື້ນັ້ນແບັດເຕີຣີຂອງໄມໝົດ ລະບໍ່ຮູ້ໂຕ. Anyway ສຳລັບມື້ນີ້ເຮົາຈະມາໂຟກັສໃສ່ High Intensity Interval Training ຫຼືວ່າ HIIT ເນາະ ເຊິ່ງເປັນການຄາດີໂອແບບໜຶ່ງທີ່ຈະດຶງເອົາ heart rate ຂອງເຮົາຂຶ້ນ. ການອອກກຳລັງກາຍແບບນີ້ຈະໃຊ້ພະລັງງານຫຼາຍ ຖ້າສົມມຸດເຮົາເຮັດຄູ່ກັນໄປກັບການອອກກຳລັງກາຍແບບ weight training ມັນກໍຈະເຮັດໃຫ້ການຫຼຸດນ້ຳໜັກ ຫຼຸດໄຂມັນ ເປັນອີ່ຫຍັງທີ່ໄດ້ປະສິດທິພາບຫຼາຍຂຶ້ນ. ແຕ່ຢ່າລືມວ່າເຮົາຈະຕ້ອງໄດ້ເບິ່ງອາຫານທີ່ເຮົາກິນເຂົ້າໄປນຳເນາະ ເພາະວ່າຖ້າສົມມຸດວ່າເຮົາຍັງກິນສຸລຸຍສຸລ່າຍ ກິນຫຼາຍກວ່າພະລັງງານທີ່ໃຊ້ ມັນກໍບໍ່ໄດ້ຜົນເນາະ. ເພື່ອບໍ່ເປັນການເສຍເວລາ ມາອອກກຳລັງກາຍກັນເລີຍ. ສຳລັບມື້ນີ້ເຮົາຈະໃຊ້ດຳເບວເບົາໜຶ່ງຄູ່ເນາະ ເຮົາຈະ add spice add ຄວາມເຂັ້ມຂຸ້ນເຂົ້າໃນທ່າອອກກຳລັງກາຍຂອງເຮົານິດໜຶ່ງ. ອາທິດກ່ອນໜ້ານີ້ເຮົາບໍ່ໄດ້ໃຊ້ດຳເບວ ບໍ່ໄດ້ໃຊ້ນ້ຳໜັກເນາະ ແຕ່ອາທິດນີ້ເຮົາຈະມາໃຊ້. ສຳລັບທ່າທີໜຶ່ງ ບັດນີ້ໂຄຊຈະມາເຮັດໃຫ້ເບິ່ງກ່ອນເນາະ. ທ່າທີໜຶ່ງເອີ້ນວ່າ burpee ທຸກຄົນອາດຈະເຄີຍເຫັນເນາະ ທ່ານີ້ burpee. ຖ້າສົມມຸດວ່າເອົາເປັນ full burpee ແມ່ນເຮົາຈະຕ້ອງໄດ້ໂດດຂຶ້ນແບບນີ້ເນາະ. ແຕ່ຖ້າສົມມຸດວ່າໃຜບໍ່ໄຫວ ສາມາດ modify ເພີ່ມ push up ນຳແບບ full ເນາະ ອັນນີ້ແບບ full ໆເລີຍ. ແຕ່ຖ້າສົມມຸດວ່າໃຜບໍ່ໄຫວແທ້ໆ ກໍສາມາດເຮັດເປັນ knee push up ແລ້ວກະກ້າວຂາຂຶ້ນມາ ແລ້ວກະໂດດຕອນທີ່ວ່າເຮົາຂາມາຢູ່ຂ້າງໜ້າແລ້ວເນາະ. ເອົາຕາມທີ່ຕົວເອງໄຫວເດີ. ພ້ອມແລ້ວໄປກັນເລີຍ 45 ວິ go. Jump back, jump forward ໂດດ jump back, push up, jump forward ໂດດ jump back, push up, jump forward ໂດດ. ອັນນີ້ຄືທ່າເຕັມຂອງ burpee ເນາະ. ອັນນີ້ຄືທ່າ modify ກໍຄືເຮົາຈະ push up ລົງໄປ ໂດດຂຶ້ນມາ. ບັດນີ້ເຮົາຈະມາ modify ກັນເນາະ ກ້າວຂາຂຶ້ນມາ ແລ້ວຄ່ອຍມາໂດດຢູ່ເວລາທີ່ເຮົາກ້າວມາຂ້າງໜ້າແລ້ວ. ໃຜໄຫວຕໍ່ກໍໄປເປັນ full ເລີຍເນາະ ຖ້າໃຜບໍ່ໄຫວ modify ໄດ້ເດີ ເອົາຕາມຄວາມສາມາດຂອງຕົວເອງ ບໍ່ຫັກໂຫມຈົນເກີນໄປ ແຕ່ກໍບໍ່ເຮັດໃຫ້ມັນຊິວຈົນເກີນໄປເນາະ. ໃກ້ໝົດແລ້ວ ອີກ 5 ວິ ສີ່ ສາມ ສອງ last one. ໂອເຄ good ຖືວ່າໝົດໄປທ່າທີໜຶ່ງເນາະ. ກົດພັກໄວ້ 15 ວິ ຈິບນ້ຳຈິບຫຍັງແດ່ເດີ ພະຍາຍາມບໍ່ກິນນ້ຳເປັນອຶກໆເນາະ ໂດຍສະເພາະການຫຼິ້ນ HIIT ດຽວມັນຊິຈຸກໄດ້. ທ່າທີສອງຈະເປັນ squat punch ເຮົາຈະຈັບດຳເບວແບບນີ້ເລີຍເນາະ ແລ້ວກະ punch ແລ້ວເຮົາຈະຫຍໍ້ squat ໄວ້ຕະຫຼອດເວລາຕອນເຮົາເຮັດທ່ານີ້. ເມື່ອພ້ອມແລ້ວ Let's go. Squat ລົງ ຈັບດຳເບວໄວ້ຂ້າງໜ້າ ແລ້ວ punch ຄືເຮົາຈະຊົກມວຍນີ້ແຫຼະເນາະ ແຕ່ຈັບດຳເບວເພື່ອໃຫ້ມັນມີແຮງຕ້ານເພີ່ມຂຶ້ນ. ໃຜບໍ່ໄຫວແທ້ໆ ກໍສາມາດປະດຳເບວ ແລ້ວກໍເອົາແຕ່ກຳບັ້ນຂອງຕົວເອງເຮັດກໍໄດ້ເນາະ. ພະຍາຍາມຫຍໍ້ຫົວເຂົ່າໄວ້ຫຼາຍໆ. ໂຄຊຈະຫຍໍ້ບໍ່ໄດ້ເຕັມທີ່ໂຕນີ້ ແຕ່ຄັນໃຜຫຍໍ້ຫຼາຍໄດ້ກວ່າໂຄຊ ພະຍາຍາມຫຍໍ້ເນາະ ແລ້ວກໍພະຍາຍາມເກັງໜ້າທ້ອງນຳເວລາເຮັດທ່ານີ້. ໄປເລີຍ Let's go. Doing well. Punch, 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 punch. ໄປ ອີກ 6 ວິສຸດທ້າຍ ຫ້າ ສີ່ ສາມ ສອງ and last. ພັກໄດ້ເນາະ ພັກ 15 ວິຕາມເຄີຍເນາະ ກົດພັກໄດ້ເລີຍ. ໂຄຊຈະມາເຮັດທ່າທີສາມໃຫ້ເບິ່ງເນາະ. ສຳລັບທ່າທີສາມຈະເປັນ mountain climb ຫຼາຍໆຄົນອາດຈະເຫັນເນາະທ່ານີ້. ອັນນີ້ຈະເປັນທ່າ mountain climb ທີ່ເຮົາເພີ່ມຄວາມເຂັ້ມຂຸ້ນດ້ວຍການແລ່ນເອົາເນາະ ແຕ່ຖ້າສົມມຸດໃຜບໍ່ໄຫວກໍສາມາດແຕະເທື່ອລະຂາໄດ້ເນາະ ເອົາຄວາມສາມາດຂອງຕົວເອງເດີ. ຖ້າພ້ອມແລ້ວ ຕຽມໂຕເນາະ. ສອງ ໜຶ່ງ and let's go. ຕັ້ງທ່າ full plank ກ່ອນເນາະ ຫຼັງຈາກນັ້ນແລ່ນ ຖ້າສົມມຸດໃຜໄຫວ ພະຍາຍາມເກັງໜ້າທ້ອງ ບໍ່ໃຫ້ກົ້ນສູງ ແລ້ວກໍບໍ່ຫຼັງແອນແບບນີ້ເນາະ ເກັງໜ້າທ້ອງໄວ້ ແລ່ນ. ໂອເຄ ໄປເລີຍ. ດຽວຈະມາ modify ເນາະ ອັນນີ້ຄືທ່າ modify ແປງເນາະ ຖ້າສົມມຸດວ່າບໍ່ໄຫວກໍສາມາດເກັງໜ້າທ້ອງ ເຕະເທື່ອລະຂາ ໃຜໄຫວໄປຕໍ່ ແລ່ນ ແລ່ນໄດ້ເລີຍເນາະ. ເກັງໜ້າທ້ອງ ພະຍາຍາມເກັງໜ້າທ້ອງໄວ້ຕະຫຼອດເວລາທ່ານີ້ ເພາະວ່າຖ້າສົມມຸດເຮົາບໍ່ເກັງໜ້າທ້ອງ ມັນຈະເຮັດໃຫ້ເຮົາເຈັບຫຼັງລຸ່ມຂອງເຮົາໄດ້ເນາະ ແລ້ວມັນຈະບໍ່ຮິດບ່ອນທີ່ເຮົາຢາກຮິດ ກໍຄືກ້າມທ້ອງຂອງເຮົາ. ໄປເລີຍ 8 ວິສຸດທ້າຍ ຫ້າ ສີ່ ສາມ ສອງ ໜຶ່ງ. ຢາກໃຫ້ທຸກຄົນຟັງສຽງໂຄຊຕອນນີ້ ຫອບລະ ຕາມທີ່ຈື່ໄດ້ແມ່ນຫອບຕອນນີ້. ໄປທ່າທີສີ່ກັນເນາະ. ສຳລັບທ່າທີສີ່ແມ່ນ ເຮົາຈະໂດດແຕະ ໂດດສະກວດເປີດຂາແລ້ວ ແລ້ວກະແຕະ ເອົາມືຊ້າຍແຕະຂາຂວາ ມືຂວາແຕະຕີນຊ້າຍເດີ ແບບນີ້ເລີຍ. ຕຽມພ້ອມໄປ ເປີດຂາອອກ ໂດດ ແຕະ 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 ສະຫຼັບກັນເລີຍເນາະ. ມືທີ່ແຕະກັບຂາແມ່ນຄົນລະຂ້າງກັນ ສະຫຼັບກັນໄປເລີຍ. Let's go. You doing well. ສຳລັບການອອກກຳລັງກາຍຂອງໂຕນີ້ ເຊັດນີ້ເນາະ 30 ວັນນີ້ ໂຄດຈະເນັ້ນໄປໃສ່ ຢາກໃຫ້ທຸກໆຄົນສ້າງໃຫ້ເປັນວິໄນເນາະ ກໍເລີຍບໍ່ໃຫ້ໃຊ້ເວລາຫຼາຍ ມີແຕ່ 15 ນາທີຕໍ່ມື້ເທົ່ານັ້ນເນາະ. ສະນັ້ນ ຖ້າໃຜຢາກສ້າງວິໄນ ສາມາດໃຊ້ເຊັດອອກກຳລັງກາຍໂຕນີ້ຂອງໂຄດໄດ້ເລີຍ. ໂຄດຈະພາເຮັດເຊັດທຳອິດ ແລ້ວເຊັດທີສອງ ທີສາມ ກໍຄືແຕ່ລະຄົນເຮັດເອົາເອງເນາະ. 3 ວິສຸດທ້າຍ ສອງ and ໜຶ່ງ. ມາຕໍ່ທ່າສຸດທ້າຍເນາະ. ທ່າສຸດທ້າຍເຮົາຈະມາໂຮນແພລງກັນ. ເຮົາຈະດຶງ heart rate ຂອງເຮົາລົງມາໜ້ອຍໜຶ່ງເນາະ ດ້ວຍການໂຮນແພລງ ເພາະວ່າເຮົາ move ຫຼາຍແລ້ວ. ມາດຶງ heart rate ຕົວເອງລົງໜ້ອຍໜຶ່ງ ກ່ອນທີ່ຈະໄປເຮັດເຊັດທີສອງ ເຊັດທີສາມ ແລ້ວກໍດຶງ heart rate ຂອງຕົວເອງຂຶ້ນໄປຕື່ມ. ສຳລັບທ່າແພລງ ໃຫ້ທຸກຄົນຕັ້ງມືໄປທາງໜ້າ, ຫົວໄຫຼ່ກັບຫົວສອກຕັ້ງສາກກັນ, ຈິກປາຍຕີນເກັງໜ້າທ້ອງ ແລ້ວຄ່ອຍຍົກກົ້ນຂຶ້ນ. ບໍ່ໃຫ້ກົ້ນສູງ ແລ້ວກໍບໍ່ແອ່ນຫຼັງແບບນີ້ເນາະ. ຖ້າສົມມຸດວ່າໃຜຢາກເຮັດເປັນ full plank ກໍສາມາດເຮັດໄດ້ເນາະ ຖ້າສົມມຸດໃຜເຈັບຂໍ້ສອກ, ແຕ່ໃຜຢາກເຮັດເປັນ elbow plank ແບບນີ້ກໍໄດ້ ແລ້ວແຕ່ choice ຂອງຕົວເອງເລີຍ, ເລືອກໄດ້ເລີຍວ່າຢາກເຮັດແບບໃດ. ຖ້າພ້ອມແລ້ວ ຕຽມໂຕ and we go. Hold plank. ຖ້າໃຜຢາກເພີ່ມຄວາມເຂັ້ມຂຸ້ນ ກໍສາມາດເຮັດເປັນ plank ຊໍ້ເນາະ, ກໍຄື move ໄປທາງຫຼັງທາງໜ້າ ແບບນີ້ມັນກໍຈະໃຊ້ກ້າມທ້ອງຂອງເຮົາຫຼາຍຂຶ້ນ. ແຕ່ຖ້າໃຜບໍ່ໄຫວ ກໍແຄ່ໂຮນແບບທຳມະດານີ້ກໍໄດ້. ຂໍໃຫ້ເກັງໜ້າທ້ອງໄວ້ເນາະ, ຈະເຫັນວ່າ curve ຂອງຫຼັງຂອງໂຄດຈະໃຊ້ກ້າມທ້ອງເກັງຊ່ອຍ ເພື່ອທີ່ຈະປ້ອງກັນບໍ່ໃຫ້ຫຼັງທາງລຸ່ມເຮົາຫັ້ນເຈັບ ແລະໄດ້ໃຊ້ກ້າມທ້ອງແກນກາງລຳໂຕຂອງເຮົາແທ້ໆ. Almost there ເນາະ, 10 ວິສຸດທ້າຍ. ໄປເນາະ. You doing good. ຫ້າ ສີ່ ສາມ ສອງ ໜຶ່ງ and that's it. ໝົດໄປລະເນາະ ຫ້າທ່າເຊັດທຳອິດ. ໃຫ້ພັກ 15 ວິ, ຫຼັງຈາກນັ້ນໃຫ້ repeat it again two times ເນາະ, ຈະກາຍເປັນສາມເຊັດ 15 ນາທີ. That's it for ມື້ທີ 20 ແລ້ວເຈີກັນມື້ທີ 21. ໃກ້ຄົບລະເນາະ 30 ວັນ. ສູ້ໆ. ອໍ ໃຜເຮັດບໍ່ເຮັດ ຄອມເມັນບອກໂຄດເດີ ຢາກຮູ້. ເຈີກັນມື້ອື່ນ see you.